ບາຍດີພີ່ນ້ອງ ຈະພາພີ່ນ້ອງມາເຮັດເຜົາເຂົ້າຫຼາມ ນີ້ນະ ເຂົ້າຫຼາມກ່ອນ ໄດ້ກິນເຂົ້າຫຼາມດົນລະ ກໍ່ກອງໄຟກ່ອນ. ແປງບ່ອນເຜົາເຂົ້າຫຼາມ ເຮັດໄກໜ້ອຍໜຶ່ງ ເພາະວ່າຢ້ານໄຟໄໝ້ ຊິບໍ່ສຸກ. ເຮັດບ່ອນກ່າຍອັນເຂົ້າຫຼາມ ບັກເຂົ້າຫຼາມພີ່ນ້ອງ ກ່າຍໃສ່ ກ່າຍໃສ່. ແໜ້ນໜ້ອຍໜຶ່ງ ແລ້ວກໍມັດ ກ່າຍບັ້ງເຂົ້າຫຼາມ ສູງແລ້ວກໍ ບັ້ງເຂົ້າຫຼາມບໍ່ເຖິງ ໂອ້ຍ. ຕ່ຳໜ້ອຍໜຶ່ງພີ່ນ້ອງ ເອົາມາຫ້າຫົກບັ້ງເລີຍ ປະທາງຫຼັງນີ້ເບິ່ງໜຶ່ງ ເອົາມາໃຫ້ພີ່ນ້ອງເບິ່ງ. ຊິມາແປງໃຫ້ພີ່ນ້ອງເບິ່ງກ່ອນ ມີຫ້າຫົກບັ້ງພີ່ນ້ອງເອີຍ ບັ້ງໃຫຍ່ສົມຄວນ ຍັງບໍ່ແລ້ວເທື່ອ ຍັງຊິເອົາຕອງໃສ່ຢູ່ເນາະ. ແກະຕອງໃສ່ກ່ອນ ກໍຊິໄດ້ຂາງຕົວນີ້ຫັ້ນແຫຼະ ມາແລ້ວກໍ ອັນນີ້ຊິເອົາຕອງອັດ ອັດປາກມັນ. ອັດປາກມັນບໍ່ໃຫ້ເຂົ້າອອກ ບໍ່ໃຫ້ຄວັນເຂົ້າໄປຫາເຂົ້າຫຼາມພີ່ນ້ອງ. ອັດ ອັດຮູມັນ ອັດຮູເຂົ້າຫຼາມ. ເອີ ນີ້ກໍຖືວ່າໄດ້ແລ້ວ. ນີ້ຂາງ ຂາງອອກ ຕອງ ຕອງອັດຮູ ເຂົ້າໃສ່ນ້ຳມັນບໍ່ສຸກ ດຽວຂາງໄປຂາງມານີ້ມັນສຸກເນາະ. ອັດຮູມັນ ຂາງນີ້ ພິກໄປພິກມາມັນສຸກພີ່ນ້ອງ. ຂາງຕົວນີ້ ຂ້ອຍຢ້ານວ່າມັນສຸກ. ເຮັດຕອງແລ້ວກໍຍັດໃສ່ ຍັດໃສ່ ໃຫ້ເຂົ້າອອກມາ. ເຂົ້າໃສ່ໝ້າໄວ້ 3-4 ຊົ່ວໂມງແລ້ວພີ່ນ້ອງ. ເອົາໃສ່ບັ້ງໝ້າ ເອົານ້ຳໃສ່ໝ້າປະ ແລ້ວຈຶ່ງມາເຜົາ ຈຶ່ງສຸກໄວພີ່ນ້ອງ. ບໍ່ໝ້າມັນກໍມັນສຸກເລີຍ. ແລ້ວມັນເຂົ້າມາເຊື່ອ ໂອ້ຍ ໂທດຂໍອະໄພ ກ້ອງຕົກພີ່ນ້ອງເອີຍ. ກ້ອງ ຕົກຍາມໃດກໍບໍ່ຮູ້ເລີຍ. ຂໍໂທດຂໍອະໄພນຳ. ໂອ້ຍ ແປງກ້ອງໜ້ອຍໜຶ່ງກ່ອນ ມັນເປັນແນວໃດຮູ້ ບໍ່ຢູ່ພີ່ນ້ອງເອີຍ. ໃສ່ແລ້ວວ່າບ່ອນໜຶ່ງອອກ ບ່ອນໜຶ່ງອອກ ໂອ້ຍ ຂໍອະໄພນຳ ຫຼາຍ ບໍ່ຢູ່ນະ. ມາຂັດເບິ່ງ ປະຈາກນີ້ລອງເບິ່ງກ່ອນ ຄືວ່າຊິຢູ່ອະ ບໍ່ຢູ່ອະ. ໂທດຂໍອະໄພນຳພີ່ນ້ອງຫຼາຍໆ. ໂອ້ ບໍ່ຢູ່ພີ່ນ້ອງເອີຍ ຊິເອົາຫຍັງຂັດກ່ອນ ໄມ້ຂັດກ່ອນເດີ. ໂທດຂໍອະໄພນຳ ຂັດແລ້ວບໍ່ຢູ່ ພີ່ນ້ອງເອີຍ. ນີ້ ແປງນີ້ກ່ອນ ໂອ້ຍ ບໍ່ຢູ່ອະ ໄມ້ຂັດມັນກ່ອນເດີ. ໂອ້ຍ ຢູ່ອະ ຢູ່ອະ ໂອ້ຍ ຢູ່ລະ. ຈະໄດ້ຮູ້ ແປງໜ້ອຍໜຶ່ງກ່ອນ. ໂອ້ຍ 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 ເນາະ ເອີຍ ແປງໝາກເຂົ້າຫຼາມບໍ່ທັນແລ້ວ ກ້ອງກໍຕົກກ່ອນ. ເອີຍ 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 ກ້ອງເກົ່າແກ່ແລ້ວພີ່ນ້ອງ ຂໍໂທດຂໍອະໄພນຳ. ແປງກ້ອງກ່ອນ ບັດນີ້ຄືຊິຢູ່ລະ. ທຸບເດີ ເອີຍເນາະ ກ້ອງກໍມາຕົກຊ້ຳ ຜົມຖ່າຍຄລິບ ແນວວ່າພີ່ນ້ອງເອີຍ. ອັດກ່ອນ ສອງອັດ ສອງອັດກ່ອນ. ບັດນີ້ ໂອ້ຍ ແນວຊິບໍ່ແລ້ວ ກ້ອງກໍກ້ອງຕົກ ຄ້າງກ່ອນ ຄ້າງ ປີ້ນໄປປີ້ນມາແລ້ວ ຈຶ່ງເຜົາ ຂັນເປັນຕົວແຮງ ພີ່ນ້ອງ ບໍ່ຕ້ອງເຜົາໃສ່ນ້ຳບາດດຽວ ໄຟໄໝ້ແລ້ວມັນຈະສຸກ. ປີ້ນໄປປີ້ນມາ ຫາກສຸກດອກ. ເອົາແບບນີ້ແຫຼະພີ່ນ້ອງ ເຜົາເຂົ້າຫຼາມກິນແລງພີ່ນ້ອງ ແລງກິນເຂົ້າຫຼາມນີ້ແຫຼະ ບໍ່ໜຶ້ງເຂົ້າລະ. ປີ້ນໄປປີ້ນມາ ປິ່ນໄປປິ່ນມາເອົາ ໃຫ້ມັນແຫ້ມກ່ອນ. ນີ້ເບິ່ງບັ້ງທາງນີ້ມັນ ທາງນີ້ມັນແຫ້ມເຂົ້າແລ້ວກໍປິ່ນເອົາທາງອື່ນມາຕື່ມເນາະ. ນີ້ເຂົ້າຫຼາມກິນແລງພີ່ນ້ອງ. ເຮັດແບບຫອມໆ ຄັກພີ່ນ້ອງ. ມັນກໍປີ້ນ ປີ້ນໄປປີ້ນມາ. ນອນກ່ອນ. ບໍ່ຍາກພີ່ນ້ອງ ມີແຕ່ເຮົາໝາກເຂົ້າ ໝາກເຂົ້າແລ້ວກໍໃຫ້ມັນເປື່ອຍ ເປື່ອຍແລ້ວກໍເອົາມາເຜົາ ເຜົາ ພິກໄປພິກມາຊື່ໆ. ເອົາ ເທົ່ານີ້ກ່ອນພີ່ນ້ອງ ໂອ້ ຂອບໃຈຫຼາຍ.